ສະບາຍດີເນາະ. ນີ້ແມ່ນບັນຍາກາດການສົງພະປີໃໝ່ລາວເນາະ ທີ່ບ້ານຄຳແປງ ເມືອງຊະນະສົມບູນ ແຂວງຈຳປາສັກ. ເປັນບ້ານຂອງຜູ້ຂ້າເອງເນາະ. ບັນຍາກາດການສົງພະ ມື້ນີ້ແມ່ນວັນທີ 14 ເດືອນ 4 ປີ 2019 ເນາະ. ຖືວ່າຄົນກະບໍ່ຫຼາຍປານໃດເນາະ. 2-3 ປີມານີ້ແມ່ນບໍ່ມີວົງດົນຕີ ບໍ່ໄດ້ເສບສົດເນາະ ຄືວ່າປະມານ 4-5 ປີຫຼັງເນາະ ແມ່ນຈະໄດ້ເສບສົດຫາລາຍໄດ້ ເປັນວົງອີເລັກໂທນຢູ່ໃນບ້ານເອງ ວົງຂອງຊາວໜຸ່ມເຍົາວະຊົນ. ຖືວ່າ 2-3 ປີມານີ້ກໍໄດ້ຢຸດຕົວລົງເນາະ ທີມງານດົນຕີ ນັກຮ້ອງນັກລຳ ຫຼືວ່າຜູ້ຂ້າເອງເນາະ ມືຄີບອດ ກໍໄດ້ແຍກທາງກັນວ່າຊັ້ນຊະ ໄດ້ຍຸບຕົວລົງ ຕ່າງຝ່າຍຕ່າງມີພາລະແຕກຕ່າງກັນ ເລີຍບໍ່ໄດ້ເສບສົດ. ຖ້າເສບສົດຢູ່ຫົວມ່ວງນີ້ເນາະ ຖ້າໄດ້ເສບສົດຄືຜ່ານມາ ຄົນກໍອາດຈະຫຼາຍກວ່ານີ້ເນາະ. ຕອນນີ້ກໍປະມານ 3 ໂມງເນາະ ຄົນກໍບໍ່ທັນມາເບິດ. ຍອມຮັບເຫັນ. ເກັບພາບບັນຍາກາດເນາະ ບັນຍາກາດປີໃໝ່ລາວປີ 2019. ທີ່ບ້ານຄຳແປງ ເມືອງຊະນະສົມບູນ ແຂວງຈຳປາສັກ.